ຊີວິດບ້ານນອກຄອກນາ ຢາກຫຍັງກະເຮັດກິນເອງ. ມື້ນີ້ຈະມາເຮັດໄສ້ກອກໝູໄວ້ກິນເອງ. ໄສ້ກອກໝູນີ້ນະ ເປັນຫຍັງທີ່ເຮັດຍາກຍາກ. ທາງທີ່ດີນະ ຊື້ກິນເອົາເດີ, ຊິແນະນຳໃຫ້ຊື້ກິນເອົາດີກວ່າ. ເພາະວ່າການເຮັດໄສ້ກອກນີ້ນະ ມັນມີຫຼາຍຂັ້ນຕອນ, ນັບຕັ້ງແຕ່ຊື້ໝູມາແລ້ວກະລ້າງທຳຄວາມສະອາດ, ແລ້ວຍັງມາບົດເທື່ອລະໜ້ອຍເທື່ອລະໜ້ອຍ. ຕ້ອງໄດ້ໃຊ້ຄວາມອົດທົນແດ່ໜ້ອຍໜຶ່ງ, ບໍ່ຊັ້ນບໍ່ໄດ້ກິນ. ຖ້າຢາກກິນສີມືຕົວເອງ. ຫຼັງຈາກນັ້ນຍັງບໍ່ພໍ ຍັງມາຍັດອີກໃດ໋. ແຕ່ວ່າແຕ່ລະຂັ້ນຕອນຫັ້ນນະ ບໍ່ໄດ້ຖ່າຍໃຫ້ທຸກຄົນໄດ້ເບິ່ງ ເພາະວ່າມັນຍາກແຮງ ສົມປຸສົມປຸຍ. ຫຼັງຈາກຕາກແດດໄປໄດ້ແດດໜຶ່ງແລ້ວກະ ເອົາອອກມາກະຈະໄດ້ປະມານນີ້ທຸກຄົນ ແດດດຽວ. ແລ້ວມາກະມາຕັດຫັນເປັນຂໍ້ເປັນຂໍ້ໄວ້. ທຳມະດາອັນມັດໄສ້ກອກນະ ຂະເຈົ້າເອົາເຊືອກພາງ ແຕ່ວ່າຢູ່ເຮືອນນີ້ບໍ່ມີເຊືອກພາງ ກະເລີຍໄດ້ເອົາສາຍຝ້າຍມັດແທນ. ເຫັນບໍ່ ມັນເປັນເສັ້ນດຳໆຢູ່ຫັ້ນ. ມາຮອດຂັ້ນຕອນນີ້ກະສຳເລັດອອກມາ ໂອ້ ເປັນຕາແຊບຂະໜາດທຸກຄົນ. ນີ້ແຫຼະເພິ່ນວ່າອົດສົ້ມໄດ້ກິນຫວານ, ອົດທົນທານວຽກງານຈຶ່ງແລ້ວ. ຫຼັງຈາກທີ່ເຮັດແລ້ວປີ້ງຊີມ ກິນບໍ່ໝົດແລ້ວກໍແຟັກສູນຍາກາດເອົາໄວ້ກິນຍາວນານ. ທຸກມື້ນີ້ຂອງກິນທີ່ເຮົາເຮັດໄວ້ກິນແຕ່ກິນບໍ່ໝົດຫັ້ນນະ ສາມາດເກັບຮັກສາໄວ້ໄດ້ດົນ ເພາະວ່າທຸກມື້ນີ້ມັນທັນສະໄໝ, ເຄື່ອງຂອງອັນໃດກະມີໝົດ, ເຄື່ອງຮັກສາອາຫົງອາຫານໃຫ້ມັນບໍ່ບູດບໍ່ເນົ່າຫັ້ນນະ. ຕົວຢ່າງແມ່ນເຄື່ອງຊິວເຄື່ອງນີ້ເລີຍ, ລາຄາຖືກແສນຖືກ ແຕ່ວ່າຄຸ້ມຄ່າອີ່ຫຼີທຸກຄົນ. ບາງຄົນເວົ້າວ່າຊື້ໄປຫັ້ນນະ ເຮັດກະບໍ່ຄັກ ເຮັດກະບໍ່ເປັນ. ມັນບໍ່ຄັກຍ້ອນວ່າເຈົ້າເຮັດບໍ່ເປັນ. ຖ້າວ່າເຮົາເຮັດຖືກລະບົບມັນນະ ມັນກະງ່າຍ ເຫັນບໍ່? ອອກມາກະຈະໄດ້ໜ້າຕາແບບນີ້ເລີຍ.